Hello guys, welcome to learn English with my Year One Official on my channel. But the first, please don't forget to follow me and subscribe to me, okay? So on this video, I will gonna to speak Lao because I will answer some question that I think have many students or many friends want to know the answer. ໂອເຄ ສະບາຍດີທຸກຄົນເນາະ. ໃນຄລິບນີ້ກໍຈະເປັນຄລິບທີ່ວ່າຈະມາຕອບຄຳຖາມຂອງໝູ່ຜູ້ໜຶ່ງ ຫຼືວ່າເປັນນ້ອງ ຫຼືວ່າເປັນເອື້ອຍ ຈັກກໍບໍ່ຮູ້ເນາະ. ຈະມາຕອບຄຳຖາມລາວ ຄຳຖາມລາວກໍຄືເປັນຄຳຖາມທີ່ວ່າ ຄືເປັນຄຳຖາມທົ່ວໄປສຳລັບຄົນທີ່ຮຽນພາສາອັງກິດມັກຈະຖາມເນາະ. ເຊິ່ງຄຳຖາມລາວກໍຈະເປັນວ່າ ເອີຍ ຈະຮຽນພາສາອັງກິດແນວໃດຈຶ່ງຈະເກັ່ງ? ໃຫ້ຊ່ວຍໃຫ້ຄຳແນະນຳແດ່ວ່າເຮົາຈະຮຽນແນວໃດເນາະ. ໂອເຄ ຄຳຖາມນີ້ກໍຈະເປັນຄຳຖາມທີ່ເຮົາຄິດວ່າຫຼາຍຄົນກໍຈະຢາກຮູ້ຄືກັນເນາະ. ຈັ່ງໃດກໍ ຂ້ອຍກໍບໍ່ໄດ້ເກັ່ງເນາະ, ຂ້ອຍກໍໄດ້ທຳມະດາຊື່ໆ ໄດ້ໜ້ອຍໜຶ່ງຊື່ໆ ແຕ່ວ່າພໍຈະໃຫ້ຄຳແນະນຳໄດ້ຢູ່ເນາະ. ແຕ່ວ່າເຮົາໃຫ້ຄຳແນະນຳໃຫ້ເຈົ້າໄດ້ ແຕ່ທີ່ສຳຄັນກໍຄືເຈົ້າຈະປະຕິບັດບໍ່ ແລ້ວກໍຈະລົງມືເຮັດບໍ່. ຖ້າວ່າເຈົ້າລົງມືເຮັດ ມັນກໍຈະງ່າຍເນາະ, ແຕ່ຖ້າເຈົ້າບໍ່ລົງມືເຮັດ ມັນກໍຈະຍາກກ່ອນທີ່ເຮົາຈະໄດ້ເນາະ. ທຸກສິ່ງທຸກຢ່າງກໍຕ້ອງແມ່ນວ່າເຮົາຕ້ອງຝຶກຮຽນ ແລ້ວກໍຕັ້ງໃຈຈຶ່ງຈະໄດ້ເນາະ. ເຊັ່ນ ຖ້າວ່າເຮົາຢາກເກັ່ງພາສາອັງກິດ ເຮົາກໍຕ້ອງມີຄວາມຕັ້ງໃຈ. ສົມມຸດແບບ ພາສາອັງກິດມັນຈະມີສີ່ ຄື ການຟັງ, ການອ່ານ, ການຂຽນ, ການເວົ້ານະ. ສີ່ອັນລະດັບນີ້ ຖ້າວ່າສີ່ຂັ້ນຕອນນີ້ ຖ້າວ່າເຈົ້າມັກຂັ້ນຕອນໃດກໍເລັ່ງຂັ້ນຕອນນັ້ນ. ແຕ່ທີ່ດີກໍຄືໃຫ້ໄດ້ທັງສີ່ນະ ການເວົ້າ, ການຂຽນ, ການອ່ານ, ການຟັງ ໃຫ້ໄດ້ເນາະ. ເຮົາຕ້ອງຝຶກ ສົມມຸດແບບ ຖ້າເປັນເລື່ອງໄວຍາກອນ ເລື່ອງໄວຍາກອນມັນກໍຈະເປັນແບບ ຖ້າເຈົ້າມີຕຳລາເປັນ A1 A1 ເນາະ ເປັນ A1 ເຈົ້າກໍຮຽນໄດ້ຢູ່ A1 A1 ນີ້ກໍຈະເປັນຕຳລາທີ່ວ່າຮຽນໄວຍາກອນເລີຍ ຮຽນໄວຍາກອນເທົ່ານັ້ນ. ຖ້າວ່າເຈົ້າຕັ້ງໃຈອີ່ຫຼີກໍຕ້ອງໄດ້ແນ່ນອນ ເພາະວ່າປຶ້ມນີ້ມັນໜາຫຼາຍເນາະ. ປຶ້ມນີ້ເປັນພື້ນຖານຂອງພາສາອັງກິດ ຈົນເຖິງຂັ້ນທີ່ວ່າຍາກ ຍາກເນາະ. ໂອເຄ ຖ້າຜູ້ໃດສົນໃຈຢາກຮຽນໄວຍາກອນ ແນະນຳປຶ້ມ A1 ໃຫ້ໄປສຶກສາຄົ້ນຄວ້າໃນປຶ້ມ A1 ເນາະ ຫຼືວ່າເຈົ້າກໍສາມາດໄປສຶກສາຄົ້ນຄວ້າຢູ່ໃນທາງ YouTube ອິນເຕີເນັດຕ່າງໆ ເຂົາກໍມີຄືກັນເນາະ. ບໍ່ຈຳເປັນຊິວ່າຕ້ອງໄດ້ປຶ້ມ A1 ນີ້ຈຶ່ງຈະໄດ້ເນາະ. Grammar ເຮົາຕ້ອງຮຽນ ເພາະວ່າຖ້າເຮົາບໍ່ໄດ້ grammar ເວລາເຮົາໄປຂຽນມັນກໍຈະຍາກເນາະ. ຄັນຊັ້ນທຸກຄົນກໍຕ້ອງຝຶກ grammar ໄປພ້ອມ. ໂອເຄ ເຊັ່ນຖ້າວ່າສົມມຸດເຮົາຮຽນ A1 A1 ໄປແລ້ວແມ່ນບໍ່? ແຕ່ຖ້າວ່າເຮົາບໍ່ຮູ້ຈະເຮັດແນວໃດ ປຶ້ມ English Grammar in Use ປຶ້ມນີ້ກໍຄືປຶ້ມທີ່ວ່າເຂົາມີເປັນ ສົມມຸດແບບ ຄືເປັນ homework ເລີຍ ຄືແບບເປັນ homework ມັນຈະມີຄືເປັນວຽກບ້ານເຂົາໃຫ້ເຮົາເຮັດ ໃຫ້ເຮົາເຕີນກິລິຍາໃສ່ແລ້ວນະ. ປຶ້ມຫົວນີ້ກໍຄືດີເນາະ ດີສຳລັບໄວຍາກອນລະດັບພື້ນຖານໄປຫາລະດັບຍາກ. ແຕ່ປຶ້ມນີ້ກໍບໍ່ແມ່ນວ່າງ່າຍເນາະ ກໍຍາກທຳມະດາ ລະດັບປານກາງນີ້ແຫຼະເນາະ. ໂອເຄ ມີສອງປຶ້ມ ສອງປຶ້ມຂຶ້ນໄປນັ້ນກໍຄືການຮຽນໄວຍາກອນ. ໄວຍາກອນເຮົາຕ້ອງທຳຄວາມເຂົ້າໃຈນິຍາມ ແລ້ວກະສຳຄັນຄືເຮົາຈື່ ແລ້ວກະຮູ້ການນຳໃຊ້ວ່າເຮົາຊິນຳໃຊ້ແນວໃດ. ຕ້ອງຈື່ verb ຊ່ອງໜຶ່ງ verb ຊ່ອງສອງ verb ຊ່ອງສາມ is at on gone ຈຳພວກນີ້ນະ ເຮົາຕ້ອງຈຳໃຫ້ໄດ້ ແລ້ວກະຈຳ 12 tense ແລ້ວກະນິຍາມຕ່າງໆເນາະ ຈຳໃຫ້ໄດ້. ໂອເຄ ເຊັ່ນຄຳວ່າ ປຶ້ມນີ້ກໍຈະເປັນປຶ້ມທຳມະດາທີ່ວ່າເຮົາໃຊ້ມາຮຽນເນາະ ແລ້ວກໍເປັນປຶ້ມທີ່ວ່າເຮົາໃຊ້ມາສອນຢູ່ໃນຮ້ານ ຄື How to Learn Good English in a Month ນີ້ກໍຈະເປັນປຶ້ມທີ່ວ່າເຮົາຈະຮຽນເກັ່ງພາສາອັງກິດໃນເຫຼັ້ມດຽວພາຍໃນ 1 ເດືອນ. ໂອເຄ ປຶ້ມນີ້ຈະເປັນປຶ້ມລະດັບງ່າຍໆ ຄົນເລີ່ມຕົ້ນຮຽນກໍໄດ້ເດ້ ປຶ້ມຫົວນີ້ ຄົນເລີ່ມຕົ້ນຮຽນໄປຫາຄົນທີ່ເກັ່ງກໍໄດ້ຄືກັນເນາະ ເພາະວ່າພາສາອັງກິດມັນກໍຈະງ່າຍໆ ງ່າຍໆ ຂຶ້ນໄປເນາະ. ໂອເຄ ປຶ້ມນີ້ຄືການຮຽນທົ່ວໄປ. ຕອນນີ້ເຮົາຈະເປັນການແນະນຳປຶ້ມຊື່ໆເນາະ. ໂອເຄ ຕໍ່ໄປ ຖ້າວ່າເຮົາຢາກໄດ້ຄຳສັບເນາະ ຄຳສັບເຮົາຕ້ອງແມ່ນ Daily English Vocabulary. ປຶ້ມຫົວນີ້ກໍຈະເປັນຄຳສັບທີ່ວ່າມີຫຼາຍປະເພດ ຄືເຊັ່ນວ່າ ກ່ຽວກັບອັນ ເຄື່ອງຢູ່ໃນເຮືອນແມ່ນ ບົດທີ່ນັ້ນຈະເປັນເຄື່ອງວັດຖຸຕ່າງໆເລີຍ. ປຶ້ມຫົວນີ້ກໍເພີ່ມອັນເປັນຄຳສັບ. ທຸກໆຫົວທີ່ເຮົາເອົາມານັ້ນກໍຄືການ ໂອ້ ແຕ່ໂຕນີ້ຈະເປັນຄຳສັບເນາະ. ໂອເຄ ຕໍ່ໄປກໍຄື AJ Hop ປຶ້ມຂອງອາຈານ AJ Hop ກໍເປັນປຶ້ມທີ່ວ່າສ່ວນຫຼາຍຈະເປັນການຟັງເນາະ ການຟັງ ແລະກໍຝຶກຕໍ່ຄຳຖາມໃຫ້ຖືກຕ້ອງເນາະ. ປຶ້ມ AJ Hop ທຸກຄົນສາມາດຕາມຊື້ໄດ້ ຫຼືວ່າເຈົ້າຢາກຊື້ປຶ້ມແນວໃດກໍໄປຕິດຕໍ່ຄົນຂາຍປຶ້ມຢູ່ໃນ Facebook ໄດ້ເນາະ. ໂອເຄ ຫຼືວ່າຜູ້ໃດຢາກໄດ້ຂອງ AJ Hop ຍັງບໍ່ຮູ້ທິດທາງຊິໄປຊື້ຢູ່ໃສ ກໍຄອມເມັນ ດຽວເຮົາຈະໃຫ້ຄຳແນະນຳເນາະ. ໂອເຄ ປຶ້ມຖັດໄປນັ້ນຄືປຶ້ມທີ່ວ່າເຮົາຈະຮຽນແນວໃດໃຫ້ເຮົາເກັ່ງພາສາອັງກິດ. ແຕ່ຕອນນີ້ກໍຄືປຶ້ມມັນມີຫຼາຍ ແຕ່ທີ່ສຳຄັນກໍຄືເຈົ້ານັ້ນນະຕັ້ງໃຈແລ້ວບໍ່? ເຈົ້າຖາມວ່າເຈົ້າຢາກເກັ່ງ ຢາກໃຫ້ຄຳແນະນຳໂດຍແມ່ນ ນີ້ຄືຄຳຖາມທີ່ວ່າເຮົາກໍເຄີຍຖາມຄືກັນເນາະ ແລະເຮົາກໍຢາກໄດ້ຄຳຕອບຄືກັນ ແຕ່ວ່າເຮົາຈະຕອບໃຫ້ພວກເຈົ້າ ເພາະວ່າການຮຽນບໍ່ວ່າຈະເປັນພາສາອັງກິດ ສາຍແກ້ ວິຊາຕ່າງໆ ແມ່ນບໍ່? ຖ້າສາຍແກ້ເຮົາຕ້ອງໄດ້ສູດ ພາສາອັງກິດເຮົາກໍຕ້ອງໄດ້ຄຳສັບ ຄຳສັບ ແລະກໍ 12 ເທມ ແລະກໍຈຳພວກໄວຍາກອນລະດັບພື້ນຖານນີ້ເປັນຕົ້ນເນາະ. ແລະກໍເຮົາຕ້ອງໄດ້ການເວົ້າ ການເວົ້າ ຖ້າວ່າເຮົາຍັງບໍ່ເກັ່ງນະ ຕ້ອງຝຶກເວົ້າກັບຕົນເອງໄປເລື້ອຍໆໂລດ. ບໍ່ຈຳເປັນວ່າເຮົາຊິເວົ້າຖືກແລ້ວຈຶ່ງຈະເວົ້ານະ ບໍ່ຕ້ອງສົນໃຈເນາະທຸກຄົນ. ເຖິງວ່າເຮົາຈະເວົ້າຜິດ ແຕ່ກໍບໍ່ເປັນຫຍັງນະ ເຮົາເວົ້າໃຫ້ເຮົາຊື່ໆ. ຄົນອື່ນນີ້ເຂົາອາດຈະເວົ້າຜິດ ເອົ້າ ແຕ່ເຂົາຍັງບໍ່ເວົ້າ ບໍ່ຕ້ອງຖືສາເນາະທຸກຄົນ. ຄັນຊັ້ນ ສະຫຼຸບແລ້ວກໍຄື ຖ້າວ່າເຮົາຢາກຮຽນພາສາອັງກິດໃຫ້ເກັ່ງ ຄຳແນະນຳກໍຄື ຕັ້ງໃຈຮຽນເນາະ ຕັ້ງໃຈຮຽນ ຕັ້ງໃຈເລົ່າຄຳສັບ ຕັ້ງໃຈທຳຄວາມເຂົ້າໃຈໄວຍາກອນ ແລ້ວກໍສິ່ງໜຶ່ງຄືເຈົ້າລອງໄປຟັງເພງເນາະ ຟັງມິວສິກ ແລ້ວກໍເຈົ້າລອງອັນຈົກໃສ່ປຶ້ມ ຈົກໃສ່ປຶ້ມ ແລ້ວເຈົ້າລອງເອົາໄປແປເນື້ອໃນ ແປເນື້ອໃນ ແລ້ວກໍເອົາມາຈຳ ຈຳໃຫ້ໄດ້ປະໂຫຍກນັ້ນ ແລ້ວກໍເອົາໄປນຳໃຊ້. ແບບນີ້ກໍຄືວິທີໜຶ່ງທີ່ວ່າເຮົາໄດ້ມາຈາກອາຈານປາຍິງສາເນາະ ຫຼືວ່າເປັນເອື້ອຍປາຍິງສາເນາະ. ໂອເຄ ນັ້ນກໍເປັນວິທີງ່າຍໆ. ຫວັງວ່າຖ້າຜູ້ໃດມີຄວາມຕັ້ງໃຈກໍຈະວ່າບໍ່ຍາກ, ແຕ່ຖ້າຜູ້ໃດຄິດວ່າບໍ່ຄ່ອຍມັກປານໃດ ມັນກໍຈະຍາກເນາະ. ສຳລັບການຮຽນ ເຮົາກໍບໍ່ແມ່ນຄົນທີ່ວ່າຊິມັກເອົາແທ້ເອົາວ່າເນາະ, ເຮົາກໍມັກຢູ່ ມັກຢູ່ເນາະ, ບໍ່ແມ່ນວ່າບໍ່ມັກ ກໍມັກຢູ່, ແຕ່ວ່າເຮົາຈະບໍ່ແມ່ນຄົນທີ່ຕັ້ງໃຈເອົາແທ້ເອົາວ່າ ເອົາຈັ່ງວ່າ ບໍ່ຮູ້ແນວຊິເວົ້ານະ. ແຕ່ວ່າການຮຽນເຮົາຕ້ອງຮຽນແບບລະດັບປານກາງຊື່ໆ, ບໍ່ຈຳເປັນຊິວ່າຊິເອົາແທ້ເອົາວ່າເນາະ. ເຮົາຕ້ອງຮຽນແດ່ ຮັກສາສຸຂະພາບແດ່ເນາະ ຈຶ່ງຈະໂອເຄ. ໂອເຄ ຫວັງວ່າທຸກຄົນຈະໄດ້ຄຳຕອບ. ຄຳຕອບກໍຄືການທີ່ເຮົາສະຫຼຸບໄປນັ້ນເນາະ. ແຕ່ມາຮອດນີ້ກໍຢ່າລືມກົດ Subscribe ຫຼືວ່າກົດຕິດຕາມ ເພື່ອເປັນກຳລັງໃຈ, ກົດໄລ ກົດແຊໃຫ້ແດ່ທຸກຄົນ. ທຸກຄົນຄິດວ່າ ມີບາງຄົນເຂົາກໍຄິດວ່າ ການທີ່ເຮັດຄລິບວິດີໂອມັນກໍຈະງ່າຍໆເນາະ, ແຕ່ບອກໄປເລີຍວ່າມັນບໍ່ງ່າຍ, ມັນຍາກ. ສະນັ້ນກໍຢ່າລືມໃຫ້ຄຳກຳລັງໃຈ, ຊ່ວຍກົດໄລ, ກົດແຊ, ກົດ Subscribe, ກົດຕິດຕາມ ເພື່ອເປັນກຳລັງໃຈແດ່ທຸກຄົນ. Thank you, see you later, bye.